ະທາດອີງຮັ່ງ, ມິ່ງຂວັນ ແລະ ສູນລວມສັດທາຂອງຊາວພຸດລາວ. ຄວາມສຳຄັນຂອງພະທາດອີງຮັ່ງຕໍ່ຊາວພຸດລາວ ແລະ ຊາວລາວທັງປະເທດ. ພະທາດອີງຮັ່ງຕັ້ງຢູ່ແຂວງສະຫວັນນະເຂດ, ບໍ່ພຽງແຕ່ເປັນປູຊະນີຍະສະຖານທາງສາສະໜາເທົ່ານັ້ນ, ແຕ່ຍັງເປັນມິ່ງຂວັນ, ສູນລວມແຫ່ງສັດທາ ແລະ ເປັນສັນຍະລັກອັນສັກສິດຂອງຊາວລາວທັງປະເທດ, ໂດຍສະເພາະຊາວພຸດລາວ. ໜຶ່ງ, ຄວາມສຳຄັນທາງດ້ານສາສະໜາ ແລະ ວັດທະນະທຳ. ສູນລວມແຫ່ງສັດທາ. ພະທາດອີງຮັ່ງເປັນທີ່ບັນຈຸພະບໍລົມມະສາລີລິກະທາດ ຫຼື ກະດູກຫົວໄຫຼ່ເບື້ອງຂວາຂອງພະພຸດທະເຈົ້າ. ດ້ວຍເຫດນີ້ຈຶ່ງເປັນສະຖານທີ່ສັກສິດທີ່ຊາວພຸດທັງຫຼາຍເດີນທາງໄປສັກກາລະບູຊາ ເພື່ອຄວາມເປັນສິລິມຸງຄຸນ ແລະ ຄວາມຈະເລີນຮຸ່ງເຮືອງໃນຊີວິດ. ສອງ, ມໍລະດົກອັນລ້ຳຄ່າ. ພະທາດມີຄວາມເກົ່າແກ່ ແລະ ມີຮູບຊົງສະຖາປັດຕະຍະກຳທີ່ເປັນເອກະລັກສະເພາະ, ສະແດງເຖິງຄວາມຮຸ່ງເຮືອງຂອງພຸດທະສາສະໜາ ແລະ ສິລະປະວັດທະນະທຳລາວໃນອະດີດ. ສາມ, ສາຍໃຍເຊື່ອມໂຍງ. ພະທາດອີງຮັ່ງເປັນຈຸດເຊື່ອມໂຍງສັດທາລະຫວ່າງຊາວລາວດ້ວຍກັນ, ເຖິງແມ່ນຈະຢູ່ຕ່າງແຂວງກັນກໍຕາມ, ທຸກຄົນມີຄວາມເຄົາລົບ ແລະ ໃຫ້ຄວາມສຳຄັນຕໍ່ສະຖານທີ່ສັກສິດແຫ່ງນີ້. ສອງ, ຄວາມສຳຄັນຕໍ່ຊາວລາວທັງປະເທດ. ໜຶ່ງ, ຄວາມພາກພູມໃຈຂອງຊາດ. ພະທາດອີງຮັ່ງເປັນໜຶ່ງໃນພະທາດທີ່ສຳຄັນ ແລະ ເປັນທີ່ຮູ້ຈັກກັນທົ່ວປະເທດ, ເປັນຄວາມພາກພູມໃຈຂອງຄົນລາວຕໍ່ມໍລະດົກອັນດີງາມຂອງຕົນ. ສອງ, ການສົ່ງເສີມການທ່ອງທ່ຽວ. ງານບຸນປະຈຳປີດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເປັນການຊ່ວຍກະຕຸ້ນເສດຖະກິດ ແລະ ເຜີຍແຜ່ເອກະລັກຂອງປະເທດລາວ. ກິດຈະກຳທີ່ໜ້າສົນໃຈໃນງານບຸນນະມັດສະການພະທາດອີງຮັ່ງ. ງານບຸນນະມັດສະການພະທາດອີງຮັ່ງຖືກຈັດຂຶ້ນເປັນປະຈຳທຸກປີ, ໂດຍປົກກະຕິແມ່ນໃນເດືອນສາມເພັງ, ຊຶ່ງເປັນງານບຸນທີ່ຍິ່ງໃຫຍ່ ແລະ ຄຶກຄື້ນທີ່ສຸດໃນພາກໃຕ້ຂອງລາວ. ມີກິດຈະກຳທີ່ໜ້າສົນໃຈຫຼາຍຢ່າງ. ໜຶ່ງ, ພິທີທາງສາສະໜາທີ່ສັກສິດ. ພິທີແຫ່ພະອຸປະຄຸດ ເພື່ອອັນເຊີນພະອຸປະຄຸດມາປະທັບໃນງານ ເພື່ອຄວາມສະຫງົບ ແລະ ເປັນສິລິມຸງຄຸນ. ສອງ, ການໄຫວ້ພະ ແລະ ວຽນທຽນ. ພິທີວຽນທຽນຮອບອົງພະທາດໃນຍາມຄ່ຳຄືນ, ຊຶ່ງເປັນພາບທີ່ສວຍງາມ ແລະ ສະແດງເຖິງຄວາມສາມັກຄີຂອງຊາວພຸດ. ສາມ, ການທຳບຸນຕັກບາດ, ຖວາຍສັງຄະທານ ແລະ ຟັງທຳມະເທດສະໜາຕະຫຼອດໄລຍະການຈັດງານບຸນ. ສີ່, ກິດຈະກຳວັດທະນະທຳ ແລະ ບັນເທີງ. ໜຶ່ງ, ຂະບວນແຫ່ທີ່ຍິ່ງໃຫຍ່. ມີຂະບວນແຫ່ເຄື່ອງບູຊາ, ຂະບວນແຫ່ຕົ້ນກະຖິນ ແລະ ຂະບວນແຫ່ທີ່ສະແດງເຖິງວັດທະນະທຳຂອງຊົນເຜົ່າຕ່າງໆ ໃນແຂວງສະຫວັນນະເຂດ ແລະ ແຂວງໃກ້ຄຽງ. ສອງ, ການສະແດງສິລະປະ. ມີການສະແດງສິລະປະພື້ນເມືອງ, ການຟ້ອນລຳຕ່າງໆ ແລະ ໝໍລຳກອນ, ໝໍລຳຄູ່ທີ່ມີຊື່ສຽງມາສະແດງ. ສາມ, ຕະຫຼາດນັດ ແລະ ການຄ້າຂາຍ. ມີການຈັດຕະຫຼາດນັດທີ່ຂາຍສິນຄ້າພື້ນເມືອງ, ອາຫານພື້ນບ້ານ ແລະ ເຄື່ອງຫັດຖະກຳຕ່າງໆ, ເຮັດໃຫ້ບັນຍາກາດເຕັມໄປດ້ວຍຄວາມມ່ວນຊື່ນ. ສີ່, ການຫຼິ້ນພື້ນເມືອງ. ມີການຈັດແຂ່ງຂັນກິລາພື້ນເມືອງ ແລະ ການຫຼິ້ນຕ່າງໆ ເພື່ອສົ່ງເສີມການອະນຸຮັກວັດທະນະທຳລາວ. ພະທາດອີງຮັ່ງຈຶ່ງເປັນຫຼາຍກວ່າພຽງແຕ່ສະຖານທີ່, ແຕ່ເປັນຈິດວິນຍານຂອງຊາວລາວ, ເປັນສະຖານທີ່ທີ່ສືບທອດສັດທາ ແລະ ວັດທະນະທຳອັນດີງາມມາແຕ່ບູຮານະການຈົນເຖິງປັດຈຸບັນ.